ສະບາຍດີ ເປັນຂອງແມ່ເພື່ອນ ຊິມາຕອບຄຳຖາມໃຫ້ພີ່ນ້ອງ. ພີ່ນ້ອງຖາມມາວ່າ ບໍ່ແລ ເພິ່ນວ່າ ຊິນເຫຼັກແກງຂ້ອຍປ່ຽນແລ້ວບໍ່ຢູ່ ແລ້ວກະເພິ່ນຖາມມາວ່າ ແກນເຫຼັກແກງນີ້ຫຼົມເດີ ເຮົາຊິມາແນະນຳໃຫ້. ມັນໄປໄກສະບາຍ ໄປໄກ ນີ້ມັນຫຼົມເດີ ເດີ ມີພີ່ນ້ອງຖາມມາວ່າມັນຫຼົມແນ່ ນີ້ເດີ ເຫັນບໍ່ ເຫັນແກນ ແກນມັນ ນີ້ ຄະແນນນີ້ບໍ່ໄດ້ເດີ ເດີ ແກນຈັ່ງໃດກໍບໍ່ຢູ່ ໂຕນີ້ມັນຕ້ອງໄດ້ເອົາອອກມາ ເອົາອອກມາຕ້ອງໄປໂປ້ ໂປ້ແກນ ແລ້ວກໍກຶ້ງໃສ່ມັນພໍດີກັບຮູມັນແໜ້ນ ຫຼືວ່າປາດຮູໃໝ່ ເຮັດບຸດໃສ່ໃຫ້ມັນແໜ້ນເດີ ມັນເຮັດໄດ້ສອງວິທີ. ໂຕນີ້ແມ່ນເອົາອອກມາວ່າແລ້ວຊິມາເຮັດ ຊິໂປ້ແກນເອົາພີ່ນ້ອງ ໂປ້ແກນ. ຖ້າວ່າໄປເຈາະຮູໃໝ່ ຢ້ານວ່າມັນບໍ່ຕົງສູນຕົງຫຍັງ ແລ້ວມັນເສຍ ມີແຕ່ວ່າຊິໂປ້ແກນໃສ່ ແລ້ວກໍກຶ້ງໃສ່ໃຫ້ມັນແໜ້ນ ແລ້ວກໍໃສ່ຊິນໃໝ່ຫຍັງໃໝ່ ແລ້ວກໍໃຫ້ມັນແດດເນາະ. ນີ້ເດີພີ່ນ້ອງເດີ ນີ້ ໃຫ້ກ້ອງມາໃກ້ໆກ່ອນນີ້ ຊູມເຂົ້າໃກ້ໆ ນີ້ ເຫັນບໍ່ ເຫັນບໍ່ ນີ້ໆໆ ເຫັນບໍ່ພີ່ນ້ອງ ສຽງເດີພີ່ນ້ອງເດີ ແນວນີ້ ຖ້າມັນຫຼົມແນວນີ້ໄປ ເພິ່ນເຄີຍ ຖ້າເພິ່ນຖາມມາ ເພິ່ນວ່າແກ້ໄຂຈັ່ງໃດ ໂຕນີ້ມີແຕ່ສົ່ງກຶ້ງເດີພີ່ນ້ອງເດີ ສົ່ງໂຮງກຶ້ງ ຫຼືວ່າພີ່ນ້ອງມ້າງຝາກມາໃຫ້ວ່າແຫຼກໍໄດ້. ຄັນວ່າມີພີ່ນ້ອງມີໂຮງກຶ້ງຢູ່ໃກ້ກໍມ້າງ ແລ້ວກໍໄປໂຮງກຶ້ງເພິ່ນເຮັດໃຫ້ເດີພີ່ນ້ອງເດີ ແກ້ໄຂໃຫ້ ໂປ້ໃຫ້ ເຊັນໃຫ້ ຕີບຸດຕີບາໃຫ້ ຈັ່ງໃຊ້ໄດ້ພີ່ນ້ອງ. ອັນຕະລາຍເດ້ນີ້ ມັນຫຼົມແນວນີ້ ຢ້ານແຂ້ວມັນໂຄມກັນ ມັນພາໃຫ້ຈັກແຕກ ຈັກທະລຸຍ້ອນເດີພີ່ນ້ອງເດີ ເດີ ນີ້ມັນຊິໄດ້ມ້າງອອກມາ ແລ້ວຊິເອົາມາໂປ້ ມາໂປ້ແລ້ວກະສຽນເຂົ້າໃຫ້ເບິ່ງ ນີ້ ຈະເບິ່ງມັນເຮັດແລ້ວເດີ ມັນເຮັດແລ້ວຈະເບິ່ງນຳກັນວ່າມັນຊິແໜ້ນແບບໃດ ແລ້ວກະວິທີປ່ຽນຊິນ ແລ້ວຊິບອກວິທີປ່ຽນຊິນພ້ອມນີ້ ເພາະພີ່ນ້ອງຖາມມາວ່າ ແຕ່ວ່າວິທີປ່ຽນຊິນນີ້ມັນບໍ່ໄດ້ເຮັດໃຫ້ຫຼາຍຄລິບເດີພີ່ນ້ອງເດີ ຫຼາຍຄລິບລະອຽດລົງໄປແລ້ວ ແຕ່ວ່າພີ່ນ້ອງຍັງຖາມມາເລີຍຢູ່ ບໍ່ແລ້ວກໍຊິຕອບໃຫ້ຕະຫຼອດ ຖາມມາວ່າແລ້ວກໍຊິຕອບໃຫ້ວ່ານັ້ນເດີພີ່ນ້ອງ ມັນຈະມີວຽກມາເດີພີ່ນ້ອງເດີ. ເອົາເບິ່ງກັນພີ່ນ້ອງ ນີ້ ຊິບອກວິທີປ່ຽນຊິນເດີພີ່ນ້ອງເດີ ປ່ຽນຊິນກໍຄືງ່າຍໆ ພີ່ນ້ອງ ນີ້ ນີ້ຝາຈັກ ອັດຢູ່ນີ້ເດີພີ່ນ້ອງເດີ ພີ່ນ້ອງຫັນເອົາ 12 ມ້ວນນີ້ຈັບໄວ້ອອກ ຖ້າເປັນຂອງອັນ ຖ້າເປັນຍັນມາກໍໄປຫັນນັອດ 10 ນັອດ 10 ມັນຈັບໄວ້ ຖອດອອກມາເດີພີ່ນ້ອງເດີ ຖອດອອກມາປຶບ ຖອດອອກມາປຶບແລ້ວພີ່ນ້ອງກໍກົດກິບ ນີ້ ກົດກິບຄັດຕົວນີ້ອອກນີ້ກໍ ໃສ່ອັນຂອງດູດຕົວນີ້ອອກນີ້ ໃສ່ ຕຽມການເດີພີ່ນ້ອງເດີ ນີ້ດູດອອກນີ້ ອອກມາພີ້ ໄມ້ໄກ່ ໄມ້ໄກ່ ເສື້ອຜ້າອອກມາປຶບ ແລ້ວກໍກົດກິບ ກິບລັອກຕົວນີ້ ມັນຊິພົ້ນເດ້ ກິບ ດູດອອກ ດູດແກ້ວຕົວນີ້ອອກ ແກ້ວຕົວນີ້ອອກແລ້ວ ດູດແກ້ວຕົວນີ້ອອກ ມາຖອດຕົວນີ້ ເອົາແກ້ວຕົວນີ້ອອກ ນີ້ຕົວນີ້ເຫັນບໍ່ ມັນຫຼົມນີ້ ຫຼົມແຮງ ຕົວມັນຊິເຮັດແກນ ໂປ້ແກນ ເຮັດຫູ ຖອດອອກ ແມ່ນບອກວິທີປ່ຽນຊິນກ່ອນເດີ ເດີ. ນີ້ຊິນມັນນີ້ ຊິນມັນນີ້ມັນອອກເບິ່ງນີ້ເດີ ເດີ ແຕ່ວ່າເປັນຫຍັງຈັ່ງອອກເບິ່ງນີ້ ມັນຈັ່ງງັດອອກບໍ່ໄດ້ ເພາະມັນຄາຕົວນີ້ພີ່ນ້ອງ ຄັນບໍ່ຄາຕົວນີ້ມັນງັດອອກໂລດໄດ້ເດ້ນີ້ ແຕ່ມັນຄາຕົວນີ້ ຈຳເປັນເຮົາໄດ້ມ້າງເດີພີ່ນ້ອງເດີ ເປັນແນວນີ້ ແຕ່ເຮົາກົດແຂ້ວແລ້ວ ເຮົາມ້າງອອກແລ້ວ ເຮົາກົດແຂ້ວແລ້ວ ດູດຕົວນີ້ອອກແລ້ວ ດູດແຂ້ວຕົວນີ້ອອກແລ້ວ ງ່າຍໆນີ້ ດູດແຂ້ວຕົວນີ້ອອກປຶບ ຖອດຕົວນີ້ອອກໂລດ ຖອດຕົວນີ້ອອກ ຈີບອອກພີ່ນ້ອງ ຈີບຊິນອອກນີ້ ເດີພີ່ນ້ອງເດີ ວິທີຊິນອອກນີ້ກໍໃສ່ຕົວນີ້ ໄຂຄວງແປເຮົານີ້ ຕໍ່ທາງຂ້າງມັນ ໃກ້ໆໃສ່ກ້ອງນີ້ ເຫັນບໍ່ນີ້ ເຫັນບໍ່ ນີ້ທາງຂ້າງມັນນີ້ ຕໍ່ ຕໍ່ອອກປຶບນີ້ກໍ ອອກມາແລ້ວ ເຫັນບໍ່ນີ້ ເຮົາງັດໃຫ້ມັນບຸບ ປຸ້ນມັນງັດຂຶ້ນມາ ນີ້ ງັດຂຶ້ນມາ ຕົວຢ່າງວ່າ ຊິສົມ ສາທິດເດີພີ່ນ້ອງເດີ ຕົວນີ້ເດີ ຊິບອກພີ່ນ້ອງ ເພາະພີ່ນ້ອງຍັງຖາມມາຫຼາຍ ຕົວຢ່າງວ່າຊິນເປັນຊິນໃໝ່ນີ້ ຊິນໃໝ່ກະເອົາຕໍ່ເຂົ້ານີ້ໂລດ ຕໍ່ເຂົ້າທ່ຽງ ແລ້ວກະສຸບອັນນີ້ເຂົ້າ ສຸບແກນນີ້ເຂົ້າ ສຸບແກນເຂົ້າ ແລ້ວກະໃຊ້ແຂ້ວຄັດທາງນີ້ ແລ້ວກະລັອກ ລັອກແລ້ວກະຈົບ ຈົບແລ້ວເວລາຊິເອົາເຂົ້ານີ້ ເວລາພີ່ນ້ອງຊິເອົາເຂົ້າຕົວນີ້ ເອົາຝານີ້ເຂົ້າ ໃຫ້ພີ່ນ້ອງປິ່ນນີ້ ມັນຈະບໍ່ເຂົ້າ ມັນຊິໄດ້ ມັນເປັນໂຟມດີດມັນເດີນີ້ເດີ ໂຟມດີດມັນໃຫ້ມັນສຸດກັບຕົວນີ້ ແລ້ວກໍເອົາມານີ້ ນີ້ໃຫ້ມັນສຸດ ປິ່ນຮູຕົວນີ້ ນີ້ ເຫັນບໍ່ນີ້ ຄັນບໍ່ເຂົ້າໄດ້ ຈັ່ງໃດກໍບໍ່ເຂົ້າໄດ້ນີ້ ປິ່ນຕົວນີ້ ຕົວນີ້ໃຫ້ມັນໄປນຳກັນ ຕົວນີ້ມັນເຂົ້າກັບຮູຫວ່າງຕົວນີ້ ແຕ່ວ່າປ້ຳນີ້ກໍຫັນອອກອີກນີ້ ປ້ຳນີ້ກໍຖອດອອກ ປ້ຳນີ້ກໍຫັນນັອດສາມຕົວ ແລ້ວກໍຖອດອອກກ່ອນ ແລ້ວກໍຝາເຂົ້າ ເອົາຝາເຂົ້າແລ້ວຈັ່ງເອົາປ້ຳເຂົ້ານຳຫຼັງເດີ ພີ່ນ້ອງເດີ. ຕົວນີ້ແມ່ນຕອບໃຫ້ແນວນີ້ ເຂົ້າໄປ ມັນຕອບສ່ຳນີ້ພີ່ນ້ອງ ແຕ່ວ່າຄັນນີ້ແມ່ນຊິປ່ຽນເປັນຊິ້ນເຫຼັກແກງ ຄືຊິໂປ້ແກນນີ້ ເຊັດໃຫ້ຮູມັນເຂົ້າ ຈັ່ງຊິໃສ່ໄດ້ເດີ ມັນຈະລົມ. ເອົາຕໍ່ໄປເລີຍພີ່ນ້ອງ ເອົາ ຂອບໃຈ ຝາກກົດໄລກົດແຊ.